ທ່ານຜູ້ຊົມ, ຕາມຂ່າວສານປະເທດລາວ, ໃນວັນທີ 9 ເດືອນ 8 2018 ທີ່ຜ່ານມາ, ໄດ້ມີພິທີມອບຮັບໂຄງການຂະຫຍາຍອາຄານຜູ້ໂດຍສານສະໜາມບິນສາກົນວັດໄຕທີ່ ສປປ ລາວ. ພາຍຫຼັງທີ່ໄດ້ຮັບການກໍ່ສ້າງແຕ່ວັນທີ 9 ເດືອນ 10 ປີ 2015 ມາຮອດປັດຈຸບັນໄດ້ສຳເລັດການກໍ່ສ້າງທັງໝົດພາຍໃນ 32 ເດືອນ. ໂຄງການດັ່ງກ່າວໂດຍນຳໃຊ້ທຶນກູ້ຢືມດອກເບ້ຍຕ່ຳຈາກລັດຖະບານຍີ່ປຸ່ນ ໂດຍຜ່ານອົງການໄຈກາ ມູນຄ່າທັງໝົດ 684 ຕື້ກວ່າກີບ. ຂະຫຍາຍເນື້ອທີ່ອາຄານຜູ້ໂດຍສານສາກົນຈຳນວນ 13,539 ຕາແມັດ, ປັບປຸງໃໝ່ 3,331 ຕາແມັດ, ກໍ່ສ້າງອາຄານຜູ້ໂດຍສານພາຍໃນຫຼັງໃໝ່ ເນື້ອທີ່ 7,229 ຕາແມັດ, ໄດ້ເຮັດໃຫ້ອາຄານຜູ້ໂດຍສານກວ້າງ ແລະ ເພີ່ມເກດ ແລະ ເຄື່ອງອຸປະກອນຕ່າງໆ, ຊຶ່ງເຮັດໃຫ້ອາຄານຜູ້ໂດຍສານມີຄວາມງາມ ແລະ ທັນສະໄໝຂຶ້ນຕື່ມ. ທ່ານ ວັນເພັງ ຈັນພອນ ຫົວໜ້າກົມການບິນພົນລະເຮືອນ ກ່າວວ່າ ໃນປີ 2017 ມີຈຳນວນຜູ້ໂດຍສານທັງໝົດ 2,144,500 ຄົນ. ໃນນັ້ນມີຜູ້ໂດຍສານສາຍການບິນຕ່າງປະເທດມີ 1,382,900 ຄົນ. ສະນັ້ນ ສະໜາມບິນປັດຈຸບັນຮັບຮອງຈຳນວນຜູ້ໂດຍສານໃນຊົ່ວໂມງເລັ່ງດ່ວນໄດ້ເຖິງ 700 ຄົນຕໍ່ຊົ່ວໂມງ. ທ່ານຜູ້ຊົມ, ຖ້າຫາກທ່ານໃດເດີນທາງໄປເຖິງສະໜາມບິນວັດໄຕແຫ່ງ ສປປ ລາວ, ຈະໄດ້ເຫັນສະຖານທີ່ດັ່ງກ່າວໃໝ່ ແລະ ສວຍງາມກວ່າເກົ່າ. ສະບາຍດີ.